ເນາະ. ເຈົ້າມາລ້ານ ຂ້ອຍກໍມາລ້ານຄືກັນແມ່ນບໍ່? ອ້າຍເພິ່ນໄດ້ເບິ່ງຄລິບນີ້ກໍປາດໂທ້ ເພິ່ນໝັ້ນໃຈຂຶ້ນມາອີກລ້ານເປີເຊັນຄືກັນເພິ່ນກໍດີ. ໂດຍ. ແຕ່ວ່າລາວມາແທ້ແລ້ວ ນ້ອງເດືອນລາວມາແທ້. ໂດຍ. ອ້າຍເພິ່ນມາແທ້ ຮັບໄດ້ຢູ່ບໍ່ລະ? ໄດ້. ຕ້ອງຖາມຄວາມຈິງເດ້. ມາເຖິງຂະໜາດນີ້ແລ້ວ. ໂອ້ ມາເຖິງຂະໜາດນີ້ນ້ອງເພິ່ນ ໂດຍ ນີ້ແຫຼະຄົນຈິງ ຄົນຈິງ ແລະກໍຄົນຈິງໆ ບໍ່ໄດ້ໃຊ່ຕົວລະຄອນ. ທຸກສິ່ງທຸກຢ່າງບໍ່ແມ່ນຄອນເທັນເດ້ພີ່ນ້ອງ. ແມ່ນ. ເລື່ອງຈິງ ຊີວິດຈິງນັ້ນນະເນາະ ບໍ່ໄດ້ມັກມີຄອນເທັນວ່າ ໝໍນີ້ຊອບເຮັດຄອນເທັນ ເອົາເງິນຫຼາຍໆໄປມອບໃຫ້ຊະ. ເຮົາມີເງິນຫຼາຍປານໃດ ເຮົາຊິໄປໂຊໄປອວດອ້າງຄົນອື່ນ. ແມ່ນ. ມັນເປັນອັນຕະລາຍຕໍ່ໂຕເຮົາໃດ. ແມ່ນ ແມ່ນ ແມ່ນ. ໃຜຊິກ້າພີ່ນ້ອງເອີຍ ອັນນີ້ເວົ້າບໍ່ຄິດຄົນເຮົາເນາະ ວ່າເຮົາເຮັດຄອນເທັນ ແມ່ນ ເອົາເງິນໄປໃຫ້ຜູ້ສາວ ເອົາລົດໄປໃຫ້ຜູ້ສາວວ່າຊັ້ນ. ມັນມີຄອມເມັນຫັ້ນນະ. ແມ່ນ. ບໍ່ແມ່ນເດີພີ່ນ້ອງເດີ ເລື່ອງຈິງ. ອັນນີ້ມັນຄອນເທັນຫຼືເລື່ອງຈິງນ້ອງເດືອນ? ເລື່ອງຈິງ. ອັນນີ້ຢືນຢັນຈາກໂຕເຈົ້າຂອງ. ແມ່ນ. ສົດ ໆ. ແມ່ນໆໆ. ບໍ່ແມ່ນວ່າ ກະຄົນກະຄົນຈິງໆ ບໍ່ແມ່ນຕົວລະຄອນນະ. ແມ່ນ. ຕົວລະຄອນມັນຍັງແບບວ່າ ເຮົາເບິ່ງໄປມັນກໍແບບເລື່ອຍເປື່ອຍໄປເນາະ ອັນນີ້ມັນໂຕຈິງໆເດ້ພີ່ນ້ອງເອີຍ. ມີຊີວິດຊີວາ. ຕົວລະຄອນເຂົາເຮັດບົດມາໄດ້ ເຂົາຂຽນບົດມາໄດ້. ແມ່ນ. ຈະຕ້ອງອ່ານໄປຕາມນີ້ ຈະຕ້ອງສະແດງໄປຕາມນີ້. ແມ່ນ. ອັນນີ້ຄືຊີວິດຈິງ. ເຮົາຖາມກັນຕົງໆໂລດ ຢາກຮູ້ຫຍັງເຮົາຖາມ. ຂ້ອຍຂຽນໃຫ້ເຈົ້າເວົ້າຈັ່ງຊີ້ບໍ່ນ້ອງເດືອນ? ບໍ່. ຂ້ອຍບອກຂ້ອຍສອນແບບນີ້ບໍ່ມີຕິ? ບໍ່ມີບົດເນາະ. ອໍ ເລື່ອງຈິງ. ທຸກສິ່ງທຸກຢ່າງຄືອອກມາຈາກໃຈນ້ອງເອງ. ອອກມາຈາກຈິດຈາກໃຈແມ່ນບໍ່? ບໍ່ມີບົດ. ແມ່ນ. ອໍ ບໍ່ມີບົດພີ່ນ້ອງເອີຍເນາະ ອັນນີ້ຄືລາຍການສົດໆ ບົດໄມ່ມີເພິ່ນວ່າ. ບໍ່ໄດ້ແນະ ບໍ່ໄດ້ນັດໝາຍວ່າພູດຢ່າງຊັ້ນຢ່າງຊີ້. ບໍ່. ຢ້ານວ່າຜູ້ບາງຄົນວ່າ ໂອ້ ນັດໝາຍກັນຄຸຍຢ່າງຊັ້ນຢ່າງຊີ້ກໍມີເນາະ. ໂດຍ ຊີວິດຄືການໄມ່ແນ່ນອນ. ເຂົ້າໃຈບໍ່ຄຳວ່າຊີວິດຄືການໄມ່ແນ່ນອນ? ແມ່ນໆ. ນັ້ນແຫຼະ. ສິ່ງທີ່ວ່າແນ່ນອນມັນກໍບໍ່ແນ່ນອນຄືກັນ. ມັນຄັບ ມັນເລື່ອນອີ່ຫຍັງນະ ຄືເຂົາວ່າອີ່ຫຍັງ. ມີແຕ່ເຮົາທຳປັດຈຸບັນໃຫ້ດີທີ່ສຸດແລ້ວພໍນ້ອງເດືອນ. ໂດຍ. ເລື່ອງຂອງອະນາຄົດກໍຊ່າງມັນ ຊິເປັນແນວໃດກໍຊ່າງມັນ. ມອງບໍ່ເຫັນຕອນນັ້ນນະ. ຕອນນີ້ຄືໂຟກັສປັດຈຸບັນລະພໍ. ຄືເພິ່ນກໍໝັ້ນໃຈພີ່ນ້ອງເອີຍເນາະ. ແຕ່ຕອນນີ້ກໍທີ່ນ້ອງເພິ່ນຕີຟ້າກໍຄືຢາກໃຫ້ເຮືອນງາມພີ່ນ້ອງເອີຍ. ແມ່ນ. ຢາກໃຫ້ດູດີເນາະ. ໂດຍ. ບໍ່ ຕາມຫຼັກນີ້ ບໍ່ ນ້ອງເດືອນ ທາງນີ້ເຂົາຕີອອກມາຮອດນອກພີ້ບໍ່? ນອກຕີບໍ່? ບໍ່ຮອດ. ອ້າວ. ເອົາ ບໍ່ຮອດມັນຊິເຮັດແນວໃດບໍ່ຈ້ອຍ? ຊິປິດແນວໃດບາດນີ້? ເຈົ້າຊິປິດແນວໃດນີ້ ນົກຊິບໍ່ເຂົ້າຕິ? ແມ່ນ ຮອດແຕ່ອັນໄມ້ອັນນີ້. ຮອດແຕ່ຂອບໄມ້ນີ້. ອອກນຳນອກນີ້ມັນກໍຊິໄດ້ລາຄາເພີ່ມລາຄາຂຶ້ນອີກ. ແມ່ນ ເພາະເຂົາເຈົ້າວ່າມັນຕີທາງອັນໃສ່ທາງນອກແລ້ວມັນຊິແພງ ເຂົາເຈົ້າວ່າແນວນີ້. ແມ່ນ. ກໍຕີຝານອກ. ແມ່ນ ນ້ອງຖາມໝົດແລ້ວ. ຖ້າຕາມຫຼັກນີ້ເດີ ເຂົາຊິຕີໃຫ້ມາຮອດເພດານ ອັນນີ້ເຂົາຮຽກວ່າໄມ້ປັນລົມເນາະ. ແຕ່ນີ້ມັນກະນົກຫຍັງມັນກະຊິເຂົ້າບໍ່ໄດ້ບາດນີ້ ຫຼືວ່າຕີນະກະຊິອັດບໍ່ໃຫ້ມີຮູເນາະ. ແມ່ນ. ບໍ່ໃຫ້ມີຮູນົກເຂົ້າ. ແມ່ນ ປະມານນັ້ນແຫຼະ ແຕ່ກໍບໍ່ຮອດນອກນີ້. ບໍ່ໃຫ້ນົກ ບໍ່ໃຫ້ນົກເຂົ້າ. ເອົາ ກໍດີຄືກັນເນາະ. ເອົາສ່ຳເງິນເຮົາມີ. ເອົາສ່ຳເງິນເຮົາ ຈັ່ງໃດກໍໄດ້ ເຮົາກໍຢາກໄດ້ເຕັມໝົດແຫຼະ ມັນກໍຢູ່ທີ່ເງິນນັ້ນແຫຼະ. ແມ່ນ. ແມ່ນໆ ເຮັດໄປຫຼາຍກໍເບິດຫຼາຍ. ແມ່ນ ເອົາພໍສົມມາພາຄວນ. ແມ່ນ. ແຕ່ນີ້ຍັງວ່າເບິດ 25 ລ້ານເລີຍເດ້. ຖືວ່າຫຼາຍເດ້. ຫຼາຍເດ້. ສຳລັບບໍ່ຈ້ອຍວ່າຫຼາຍເດ້. 25 ລ້ານ ຕອນນີ້ກໍຕົກຢູ່ປະມານ 40,000 ປາຍພຸ້ນເດ້ພີ່ນ້ອງ. ແມ່ນ. 40,000 ປາຍພັນບາດ 40,000 ຈັກວ່າ 45,000 46,000 ພຸ້ນບໍ່ຈັກ. ປະມານ ໂດຍປະມານ. ແມ່ນ ຖ້າເງິນບາດເດ້ ປະມານນັ້ນ ເພາະວ່າຕອນນີ້ 50,000 ນີ້ກໍຊິຕົກຢູ່ປະມານ 30 ກວ່າລ້ານເນາະ. ແມ່ນ. ອັນນະ ປະມານນັ້ນເດີພີ່ນ້ອງເອີຍ. ອັນນີ້ກໍ 40,000 ປາຍ ແລະເງິນທີ່ນ້ອງເດືອນເພິ່ນໄດ້ຮັບມານີ້ ກໍມັນກໍເບິດໄປໃນຈຸດນີ້ ກໍຖືວ່າໜັກເຕີບ. ແມ່ນ ຄືວ່າລາວກໍຍັງມີລາຍໄດ້ເນາະ ທີ່ວ່າສິ່ງທີ່ລາວຢາກເຮັດ. ແຕ່ຕອນນີ້ກໍທາງບ່າວລາວນີ້ກໍຍັງແບບ ຍັງໜັກໃຈ ຫຼືວ່າອຸກໃຈນຳໃດ ເພາະວ່ານ້ອງເພິ່ນນີ້ບໍ່ໄດ້ອຸດທາງເທິງກ່ອນນະ ແລ້ວມາຕີຝາແລ້ວຈັ່ງຊິຂຶ້ນໄປອຸດ ບາດນີ້ຊິຮູ້ບໍ່ວ່າຢູ່ໃສມັນຮົ່ວຫັ້ນນະ. ແມ່ນ. ໂຕນີ້ຫັ້ນນະ. ອັນນີ້ກໍມີ ຄືຂໍ້ເສຍເດີນ້ອງ ມີເຫດແລະຜົນ. ຂໍ້ເສຍມັນ. ນີ້ຄືຂໍ້ເສຍ. ອັນສ້າງເນາະ ເພາະວ່ານ້ອງກໍບອກເຂົາແລ້ວວ່າເຂົາວ່າຊິອຸດໃຫ້. ໂດຍ ຫຼືຊິຂຶ້ນໄປເບິ່ງຂ້າງຫຼັງບໍ່ ແບບວ່ານັອດມັນເດ້ງກໍໄດ້ ຄັນສົມມຸດລົງແລ້ວກໍອຸດ ແມ່ນ ປະມານນັ້ນ ແບບນັ້ນ ໂດຍ ອາດຈະຄິດວ່າ ຢູ່ນີ້ມັນຮົ່ວຫັ້ນນະ ປະມານນີ້. ແມ່ນ ມັນກໍຕ້ອງໝູນທຸກໂຕເລີຍ ເຮົາບໍ່ຮູ້ເດ້ ບັດນີ້ເຮົາສ່ອງບໍ່ເຫັນບັດນີ້ ຫຼືເຈົ້າຂອງເຮືອນອາດຈະຊີ້ຈຸດວ່າ ຢູ່ຫວ່າງນີ້ເດີ ເຫັນມັນຮົ່ວຢູ່ຫວ່າງນີ້ ຊ່າງກໍໄປອຸດໃຫ້ ອຸດ ໂດຍ ເນາະ ໂດຍ ຈັ່ງໃດກໍສູ້ໆເດີ ເປັນກຳລັງໃຈໃຫ້ເດີນ້ອງຫຼ້າເດີ ໂດຍ ທຸກສິ່ງທຸກຢ່າງຂຶ້ນຢູ່ກັບນ້ອງ ເຮັດດີ ທຳດີ ໄດ້ດີໄດ໋ນ້ອງຫຼ້າ ໂດຍ ເນາະ ເຮັດດີ ທຳດີ ໄດ້ດີເນາະ ເປັນສີແກ່ຕົນ ແມ່ນ ອັນນະ ປະມານນັ້ນ ພູດຈິງເວົ້າຈິງເນາະ ທຸກສິ່ງທຸກຢ່າງມັນຢູ່ທີ່ໂຕເຮົາເອງ ແມ່ນ ຖ້າເບິ່ງ ຖ້າຊົມ ແລ້ວກໍ ແມ່ນ ຖ້າຕິດຕາມນຳກັນ ລຸ້ນຕໍ່ໄປຫັ້ນແຫຼະ ແມ່ນ ວ່າຊິວ່າເປັນຈັ່ງໃດກໍຄ່ອຍວ່າພິຈາລະນານຳກັນ ແມ່ນໆ ພີ່ນ້ອງ ຄົນແນວໃດກໍເຂົາຮຽກວ່າ ຄົນລ້ານມາເຈີຄົນລ້ານ ບໍ່ແມ່ນແຕ່ຮ້ອຍ ບໍ່ແມ່ນແຕ່ພັນ ລ້ານເປີເຊັນ ນ້ອງເພິ່ນກໍລ້ານ ທັງຜູ້ບ່າວກໍລ້ານຄືກັນ ແມ່ນ ມັນຊິຊ່ຳໃດແຫຼະ ແມ່ນ ລ້ານຕໍ່ລ້ານມາບວກກັນເປັນ 2 ລ້ານ ອີຫຍັງ 2 ລ້ານນີ້ 2 ລ້ານບາດບໍ່? ບໍ່ໄດ້ 2 ລ້ານຄົນ 2 ລ້ານເປີເຊັນ 2 ລ້ານເປີເຊັນ ກໍລໍເບິ່ງລໍລຸ້ນນຳກັນວ່າຊິເປັນຈັ່ງໃດ ກໍເຮົາກໍບໍ່ຮູ້ເນາະ ໂດຍ ແມ່ນ ເລື່ອງອະນາຄົດເຮົາມອງບໍ່ເຫັນດອກ ແມ່ນ ແຕ່ເອົາປັດຈຸບັນ ໂຟກັສປັດຈຸບັນໄປກ່ອນນະ ອະນາຄົດ ອະນາຄົດ ອະນາຄົດບໍ່ຮູ້ວ່າມັນຊິເປັນຈັ່ງໃດ ເຮົາຍັງບໍ່ຈັກອັນນັ້ນນະ ເລື່ອງຂອງອະນາຄົດ ເລື່ອງຂອງອະນາຄົດ ອະນາຄົດຄືຂາຕັກກະແຕນເພິ່ນເຫັນຢູ່ບໍ່? ມັນຄົດເດ້ຂາຕັກກະແຕນ ມັນບໍ່ຮູ້ດອກວ່າມັນຊິ ອະນາຄົດຄືຂາຕັກກະແຕນຫັ້ນນະ ມັນຊິເປັນຈັ່ງໃດໃຜຊິຮູ້? ໃຜຊິຮູ້ກ່ອນ? ຂະໜາດເຮົາຜູ້ນັ່ງຢູ່ນີ້ ອະນາຄົດຂ້າງໜ້າເຮົາຊິເປັນຈັ່ງໃດ ເຮົາຍັງບໍ່ຈັກ ບໍ່ຮູ້ ບໍ່ຈັກ ເຮົາຜູ້ມາຖາມເພິ່ນຕົງໆນີ້ ເຮົາຍັງບໍ່ໄດ້ຈັກໃດ ອະນາຄົດຄືຂາຕັກກະແຕນ ມີຫຍັງເພີ່ມເຕີມບໍ່ ບ່າວຈ້ອຍ? ນີ້ແຫຼະ ຊີວິດຂອງຄົນເຮົາກໍບໍ່ແນ່ບໍ່ນອນ ແມ່ນໆ ໂອເຄເດີພີ່ນ້ອງເດີ ເນາະ ເຮົາກໍຊິໄດ້ ອຳລາພາຈາກ ອຳລາພາຈາກເດີພີ່ນ້ອງເອີຍເນາະ ມັນກໍຄ່ຳແລ້ວເດ້ເນາະ ຄ່ອຍຄ່ຳລົງແລງເນາະ ເຮົາກໍຊິເດີນທາງເມືອເດີພີ່ນ້ອງເອີຍ ມັນໄກ ເພາະວ່າເດີນທາງມັນກໍໃຊ້ເວລາ ໂດຍ ອີກເປັນຊົ່ວໂມງພຸ້ນ ຊົ່ວໂມງ ບັດເມືອນີ້ ຂາເມືອນີ້ ເຮົາເມືອໃຜເມືອມັນຕິ ບໍ່ເມືອສົ່ງບໍ່ຈ້ອຍນີ້ບໍ່ ເມືອໃຜເມືອມັນເດີ ຂັບລົດດີໆເດີເຈົ້າກໍດີເນາະ ບໍ່ໄດ້ຢາກເມືອສົ່ງກັນ ບໍ່ ເພາະວ່າທາງມັນເປື້ອນເດ້ ຝົນຕົກ ທາງເປື້ອນພີ່ນ້ອງ ຖ້ານີ້ເດີ ໂອເຄ ໂອເຄ ຈັ່ງໃດກໍເປັນກຳລັງໃຈໃຫ້ນ້ອງເດືອນເດີ ແມ່ນ ໃຫ້ນ້ອງເພິ່ນສູ້ໆ ຂໍໃຫ້ສູ້ໆ ແລ້ວກໍຂໍໃຫ້ເພິ່ນສົມຮັກສົມຫວັງຫັ້ນນະພີ່ນ້ອງເອີຍ ຄິດສິ່ງໃດທຳສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາເດີນ້ອງຫຼ້າເດີ ແມ່ນ ເນາະ ເຮັດຫຍັງທຳຫຍັງກໍດີເດີ ຂໍໃຫ້ມີຜູ້ຮັກຜູ້ແພງເນາະ ຜູ້ອຸປະຖຳຄ້ຳຊູຫັ້ນນະ ຖ້າວ່າອ້າຍຄົນນີ້ເພິ່ນຊິຕົກລົງປົງໃຈກັບນ້ອງ ຫຼືເພິ່ນຊິຮັກຊິແພງນ້ອງ ກໍຂໍໃຫ້ເພິ່ນຮັກນ້ອງດ້ວຍໃຈ ຂໍໃຫ້ເພິ່ນເບິ່ງເພິ່ນແຍງເນາະ ແມ່ນ ບໍ່ຕົວະບໍ່ຕົ້ມກັນເນາະ ແມ່ນ ກັບຄອບຄົວນ້ອງເນາະ ໃຫ້ມີຢູ່ມີກິນສຸກສະບາຍເດີນ້ອງຫຼ້າເດີ ໂດຍ ຢາກໃຫ້ເບິ່ງແຍງນ້ອງເພິ່ນ ໃຫ້ຊີວິດທີ່ດີຂຶ້ນກວ່ານີ້ເນາະ ເພາະວ່າລູກສາວດຽວນະ ແມ່ນ ເພິ່ນກໍເປັນຄົນທີ່ວ່າຮັກຄອບຄົວ ແມ່ນ ລູກສາວດຽວ ລັກສະນະສົງສານພີ່ນ້ອງເອີຍ ເປັນຜູ້ສາວໂສດເນາະ ໂອເຄນ້ອງຫຼ້າ ສະບາຍດີ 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 ສະບາຍດີເນາະ ໂດຍ ສະບາຍດີ.